ບັນດາສື່ມວນຊົນລາວ ຈາກທາງໂທລະພາບແຫ່ງຊາດລາວ, ວິທະຍຸກະຈາຍສຽງແຫ່ງຊາດລາວ ແລະ ສຳນັກຂ່າວສານປະເທດລາວ ພ້ອມດ້ວຍໜັງສືພິມພາສາຕ່າງປະເທດ ແລະ ກົມສື່ມວນຊົນ ຄະນະໂຄສະນາອົບຮົມສູນກາງພັກ ໄດ້ໄປເຄື່ອນໄຫວຢ້ຽມຢາມ ພ້ອມທັງແລກປ່ຽນຄວາມຮູ້ກ່ຽວກັບການພັດທະນາເສດຖະກິດສັງຄົມ ແລະ ການທ່ອງທ່ຽວຢູ່ທີ່ປະເທດຫວຽດນາມ. ການເຄື່ອນໄຫວຂອງຄະນະສື່ມວນຊົນລາວໃນຄັ້ງນີ້, ສະເພາະວັນທີ 23 ກັນຍາ, ຄະນະໄດ້ເລີ່ມຕົ້ນເຄື່ອນໄຫວເຮັດວຽກຢູ່ທີ່ສະຖານທີ່ທ່ອງທ່ຽວທາງດ້ານປະຫວັດສາດທີ່ມີຊື່ສຽງໃນນະຄອນຫຼວງຮ່າໂນ້ຍ, ໂດຍສະເພາະຫໍພິພິທະພັນແຫ່ງຊາດຫວຽດນາມ ທີ່ໄດ້ນຳເອົາຜົນງານຕະຫຼອດໄລຍະຂອງການເຄື່ອນໄຫວຕໍ່ສູ້ກູ້ຊາດ ຍາດເອົາເອກະລາດຈາກພວກຈັກກະພັດຜູ້ຮຸກຮານຂອງປະທານໂຮຈິມິນ ຜູ້ນຳທີ່ຍິ່ງໃຫຍ່ຂອງປະຊາຊົນຫວຽດນາມ ເຂົ້າມາວາງສະແດງເພື່ອໃຫ້ຄົນຮຸ່ນຫຼັງໄດ້ຄົ້ນຄວ້າຮ່ຳຮຽນ, ພ້ອມທັງໄດ້ໄປສະຖານທີ່ຕ່າງໆ ອ້ອມຮອບສຸສານປະທານໂຮຈິມິນ ແລະ ສະໜາມຫຼວງບາດິງ ໄປໂບດໃຫຍ່ຮ່າໂນ້ຍ, ເຊິ່ງເປັນໂບດທີ່ມີສະຖາປັດຕະຍະກຳແບບຕາເວັນຕົກ. ໃນແຕ່ລະວັນມີນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າໄປທ່ຽວຊົມເປັນຈຳນວນຫຼວງຫຼາຍ. ຫຼັງຈາກນັ້ນກໍໄດ້ສືບຕໍ່ໃນການເຮັດວຽກຖ່າຍທຳບັນຍາກາດຂອງການຊື້ຂາຍສິນຄ້າຂອງທີ່ລະນຶກ ແລະ ສິ່ງຂອງເຄື່ອງໃຊ້ທີ່ໃຊ້ໃນການຈັດງານເທດສະການ, ງານບຸນສຳຄັນຕ່າງໆ ຢູ່ທີ່ຕະຫຼາດດົງຊວນ. ສ່ວນຕອນບ່າຍຫາຕອນຄ່ຳ, ຄະນະກໍໄດ້ເຄື່ອນໄຫວເຮັດວຽກເກັບກຳຂ່າວ, ຖ່າຍທຳວິດີໂອຢູ່ວິຫານກຸຍຈຸງຕຽນ, ເຊິ່ງຕັ້ງຢູ່ບໍລິເວນໜອງຈຸກແບກ, ເຊິ່ງເປັນໜຶ່ງໃນສາມໜອງທີ່ມີຄວາມສວຍງາມທີ່ສຸດຂອງນະຄອນຫຼວງຮ່າໂນ້ຍ ແລະ ເປັນສະຖານທີ່ສັກສິດສັກກາລະບູຊາຂອງປະຊາຊົນຊາວຫວຽດນາມ, ລວມໄປເຖິງນັກທ່ອງທ່ຽວຕ່າງປະເທດ. ສ່ວນໃນວັນທີ 24 ຄະນະກໍໄດ້ສືບຕໍ່ໃນການຢ້ຽມຢາມແລກປ່ຽນຄວາມຮູ້ກ່ຽວກັບການພັດທະນາເສດຖະກິດສັງຄົມ ແລະ ການທ່ອງທ່ຽວຢູ່ທີ່ນະຄອນຮາຍຟອງຕື່ມອີກ.